ທາຍສະບາຍດີພີ່ນ້ອງ. ມື້ນີ້ກໍມາເຈີຊ່ອງບ່າວຈິດເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ບ່າວຈິດຊິພາພີ່ນ້ອງໄປເບິ່ງກົກໝາກໄຮເນາະ. ໃຫ້ພໍ່ເພິ່ນໄປເບິ່ງ ເພິ່ນວ່າມີນົກເຂົາຢູ່ ແຕ່ວ່າມື້ນີ້ຊິໄປຍິງກິນໝາກໄຮ. ມາກັບທີມງານສາມຄົນພີ່ນ້ອງເອີຍ. ໂອ້ ຂຶ້ນພູໜ້ອຍດຽວເມື່ອຍແລ້ວ. ເອົ້າ ມີຫຍັງກໍຕິດຕາມເບິ່ງນຳກັນພີ່ນ້ອງ. ຕາມເຂົາເຈົ້າເຄີຍໄປເນາະ ເປັນທາງໄປຢາມແຫ້ວພີ່ນ້ອງເອີຍ. ເພິ່ນວ່າປະມານ 20-30 ນາທີຮອດກົກໝາກ. ເຮົາກໍບໍ່ແນ່ໃຈເນາະ ບໍ່ໄດ້ມາດົນ ຄືວ່າຮອດຊົ່ວໂມງທີ່ບໍ່ເນາະ. ຄ່ອຍໄປຄ່ອຍຍິງນົກໄປພີ່ນ້ອງເອີຍ. ຍັງ ຮອດກົກໝາກພຸ້ນຈັ່ງແປງ. ຮະ? ໂອ້ ໃຈເຢັນ ໃຈເຢັນ. ປ້າ ນົກເມື່ອກີ້ນີ້ ບໍ່ທັນໄດ້ຍິງຊ້ຳ. ກຳລັງວ່າຊິປົດເຊບວ່າຊັ້ນ ບິນກ່ອນ. ເອົາ ພີ່ນ້ອງ ມາລຸ້ນຕິດຕາມເບິ່ງນຳກັນເນາະ. ມາເບິ່ງວ່າກົກໝາກນົກຊິເຂົ້າຫຼາຍບໍ່. ເອົາ ຊິຢຸດຄລິບສ່ຳນີ້ກ່ອນພີ່ນ້ອງ ຮອດກົກໝາກຖ່າຍໃຫ້ເບິ່ງອີກຄັ້ງ. ພັກຜ່ອນກ່ອນພີ່ນ້ອງ. ນີ້ຈັກໂມງນີ້? 7 ໂມງປາຍ. ຍັງບໍ່ເຄິ່ງທາງພີ່ນ້ອງເອີຍ. ເຊົາເມື່ອຍກ່ອນ. ນີ້ພູ. ພູຢູ່ເນາະ ພຽງໜ້າຜາກເລີຍ. ເອົາ ໄປຕໍ່ພີ່ນ້ອງ ແລ້ວຮອດກົກໝາກມັນຊິຖ່າຍອີກຄັ້ງພີ່ນ້ອງເອີຍ. ຊິຖ່າຍເປັນໄລຍະໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມໄປນຳກັນ. ມາຮອດຫ້ວຍແລ້ວ ໂອ້ຍ ກຽມຂຶ້ນຫາກົກໝາກພີ່ນ້ອງ. ກົກໝາກໜ້າຈະ 8 ໂມງ 7 ໂມງປາຍແລ້ວ. ນີ້ວະ ຕັກນ້ຳກ່ອນພີ່ນ້ອງ. ຕັກນ້ຳກັນ. ກ່ອນອື່ນ ຝາກທຸກຄົນກົດຕິດຕາມໃຫ້ຊ່ອງບ່າວຈິດພາເລາະນີ້ເນາະ ພີ່ນ້ອງເອີຍ ເພື່ອວ່າຈະໄດ້ອັບໂຫຼດພາບບັນຍາກາດດີໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນ ພີ່ນ້ອງ. ບ່າວຈິດກໍຊິຈົບຄລິບສ່ຳນີ້ກ່ອນ ຍ່າງຂຶ້ນພູ. ໃນທີ່ສຸດມາຮອດກໍວ່າງເປົ່າ ພີ່ນ້ອງເອີຍ. ເຂົາມາຍິງກ່ອນ ມື້ວານນີ້ ມາມື້ນີ້ ເຮົາມາບໍ່ທັນ ເຂົາເຈົ້າມາກ່ອນລະ. ໂອ້ ເສຍແຮງລະລາ ພີ່ນ້ອງເອີຍ. ໄດ້ກິນເຂົ້າກັບແຈ່ວ ແລ້ວກໍຊິຍ່າງເມືອສ່ຳນີ້. ພຸ້ນ ກົກໝາກໄຮພໍດີຍິງນະ 30 ປາຍແມັດ.